ໃຫຍ່ແລ້ວເດ້ພີ່ນ້ອງ ແບ້ຂ້ອຍນີ້ ນີ້ ເປັນບ່າວເປັນສາວເບິດເລີຍ ເຖິກສາມ ເຖິກສາມແມ່ໜຶ່ງ ໃຫຍ່ເປັນບ່າວແລ້ວເດ້ນີ້ ໃຫຍ່ເປັນບ່າວແລ້ວ ໃຫຍ່ໄວໆ ພີ່ນ້ອງເອີຍ ແບ້ ຫາກແຕ່ວ່າຢ້ານຢ່າງດຽວເລີຍ ຢ້ານພະຍາດປາກເປື່ອຍ ກັບພະຍາດຫຍຶ່ງທ້ອງນີ້ແຫຼະ ລ້ຽງງ່າຍ ບໍ່ໄດ້ລົງຖອກລົງທຶນ ເກືອຫອກເກືອຫາມ ເກືອຫົວອາຫານ ກິນແບບທຳມະຊາດ ປ່ອຍແຖວສວນນີ້ກະພໍລ້ຽງແບ້ ແຕ່ວ່າຕົ້ນທຶນເຮົານີ້ແຫຼະ ມັນບໍ່ມີພີ່ນ້ອງເອີຍ ບໍ່ມີຖອກມີທຶນ ຖືກ 400 ລ້ານ 800 ລ້ານຄືເພິ່ນນີ້ ໂອ້ຍ ເວົ້າມາກະຄືຊິບໍ່ຄືເນາະພີ່ນ້ອງ ເພາະເພິ່ນດວງຄົນ ແຂ່ງຫຍັງແຂ່ງໄດ້ ແຂ່ງວາສະໜາແຂ່ງບໍ່ໄດ້ພີ່ນ້ອງເອີຍ ຄືເພິ່ນວ່າຫັ້ນແຫຼະ ຕົ້ນທຶນມັນບໍ່ຄືກັນ ຄົນເຮົາ ລ້ຽງໄວ້ຢູ່ສວນ ນີ້ໃຫຍ່ເປັນບ່າວແລ້ວໃດ໋ ເປັນບ່າວເປັນສາວແລ້ວ ຜູ້ສາມແມ່ໜຶ່ງ ລ້ຽງໄວ້ພໍໄດ້ແຍງພີ່ນ້ອງເອີຍ ບໍ່ໄດ້ຂາຍບໍ່ໄດ້ກິນດອກເຮົານະ ບໍ່ເຄີຍກິນ ສະວ່າສັດຂອງໃນເຮືອນນີ້ ໂອ້ຍ ແລ້ວ ເປັດໄກ່ຄືກັນ ບໍ່ຕ້ອງຈັກດີ້ ຖ້າໝູ່ຄູ່ມາດິນມາຢາມແມ່ນຂາຍກິນຢູ່ ແຕ່ວ່າຄືເຮົານີ້ບໍ່ຕ້ອງແລ້ວ ບໍ່ກິນແລ້ວ ອີ່ຕົນມັນ ເພາະວ່າເຮົາລ້ຽງມາແຕ່ນ້ອຍ ຢູ່ກັບມັນມາແຕ່ນ້ອຍ ແຕ່ມັນເກີດ ເຮົາຊິກິນ ເຮົາກໍກິນບໍ່ລົງພີ່ນ້ອງເອີຍ ໃຫຍ່ແລ້ວເດ້ແບ້ ລ້ຽງໄວ້ພໍໄດ້ແຍງ ພີ່ນ້ອງເອີຍ ໂອເຄ ຝາກກົດຕິດຕາມເດີພີ່ນ້ອງເດີ ທັງສອງຄລິບວິດີໂອຂອງຂ້າພະເຈົ້າ.